ນອນໄດ້ ໂອ້ຍ. ສະບາຍດີເດີພໍ່ແມ່ພີ່ນ້ອງທາງຝັ່ງລາວ ຝັ່ງໄທ ແລະ ຕ່າງປະເທດເນາະ. ມື້ນີ້ນ້ອງນ້ອຍໄດ້ຮັບຂ່າວດີຈາກໝູ່ທີ່ເພິ່ນມາຈາກກຸງເທບເນາະພີ່ນ້ອງ, ກະຄືເພິ່ນນະ ໄດ້ສາມີເປັນຄົນກຸງເທບເນາະ, ກະເລີຍມື້ນີ້ເປັນມື້ສັນວັນດີ ເພິ່ນພາສາມີເພິ່ນມາຜູກຂໍ້ຕໍ່ແຂນ ຄ້າຍໆກັບວ່າ ແບບວ່າເຮັດຕາມປະເພນີລາວນະພີ່ນ້ອງ, ກະຄືກິນດອງເນາະ. ເພິ່ນກະເລີຍໂທບອກໃຫ້ນ້ອງນ້ອຍ ລີບໆກັບມາ ເພາະວ່ານີ້ກະຄືເປັນເພື່ອນສະໜິດຂອງນ້ອງນ້ອຍອີກຄົນໜຶ່ງເນາະ ທີ່ເພິ່ນຊິໄດ້ເປັນຝັ່ງເປັນຝາແລ້ວພີ່ນ້ອງ. ມື້ນີ້ນ້ອງນ້ອຍກະດີໃຈນຳໝູ່ເນາະ ທີ່ເພິ່ນໄດ້ເປັນຝັ່ງເປັນຝາແລ້ວ ແລະກະນ້ອງນ້ອຍກະມີຄູ່ແລ້ວຫັ້ນນະພີ່ນ້ອງ. ເພິ່ນກະດີໃຈນຳນ້ອງນ້ອຍແຫຼະ. ມື້ນີ້ກະເປັນມື້ສັນວັນດີຂອງເພິ່ນເນາະ ທີ່ເພິ່ນຊິໄດ້ຜູກຂໍ້ຕໍ່ແຂນກັບຜູ້ບ່າວຝັ່ງໄທ. ແຕ່ນ້ອງນ້ອຍຮູ້ມາວ່າເງິນຄ່າດອງຂອງເພິ່ນເນາະ 150,000 ບາດ ກັບຄຳຈັກບາດ? ປະມານຄຳ 3 ບາດພີ່ນ້ອງ, ຄຳ 3 ບາດກັບເງິນ 150,000 ບາດເນາະ. ແຟນເພິ່ນເປັນຄົນທີ່ວ່າຄ່ອນຂ້າງທີ່ຈະແບບວ່າມີອາຍຸຈັກໜ່ອຍພີ່ນ້ອງ, ປະມານ 30 ປາຍປີເນາະ. ແລ້ວເພິ່ນກະເປັນໜຸ່ມໂຮງງານຢູ່ທີ່ກຸງເທບພີ່ນ້ອງ. ໄປ ບໍ່ລໍຊ້າ ດຽວເຮົາຊິພາກັນເຂົ້າໄປເບິ່ງບັນຍາກາດພາຍໃນງານເລີຍເນາະ. ມື້ນີ້ນ້ອງນ້ອຍມັນກະມາກັບແຟນສອງຄົນເນາະພີ່ນ້ອງ. ໄປ ບໍ່ລໍຊ້າ ດຽວເຮົາຊິເຂົ້າໄປຕູດກັນເລີຍ. ກ່ອນເຮົາຊິມາເຂົ້າງານແລ້ວກະຊິມາຊ່ອຍຢູ່ນີ້ກ່ອນເນາະພີ່ນ້ອງ. ນີ້ ດຽວຢ່າຟ້າວຊ່ອຍກະໄດ້ ດຽວເຂົ້າມາຂ້າງໃນກ່ອນ. ເຈົ້າບ່າວເຈົ້າສາວຢູ່ໃສວະ? ຢູ່ຂ້າງໃນເນາະພຸ້ນ. ດຽວເຮົາຈະເຂົ້າໄປຂ້າງໃນກັນເລີຍ. ນັ້ນໄງ ທີ່ລັກ ດູດິ. ຕອນນີ້ເພິ່ນກຳລັງສູ່ຂວັນເນາະພີ່ນ້ອງ. ເຈົ້າບ່າວເຈົ້າສາວກຳລັງສູ່ຂວັນ ຜູກແຂນ. ຕອນນີ້ເພື່ອນນ້ອງນ້ອຍຍັງບໍ່ເຫັນເນາະ ຍັງບໍ່ເຫັນນ້ອງນ້ອຍ. ເຂົ້າໄປຜູກແຂນກັນເລີຍເນາະ ຢູ່ຂ້າງໃນ. ທີ່ລັກໄປຖ່າຍໄວ້ຕອນນັ້ນກະໄດ້. ບໍ່ໄດ້ເດ້ ບັກໄກ່ ໄດ້ ໄດ້ ບໍ່ໄດ້ ບໍ່ໄດ້ ລອງລູກ ຍັດ ນັ້ນລະຈັກວ່ານັ້ນ ເຈົ້າບໍ່ຈັກກໍບອກ ບໍ່ຈັກອັນນີ້ ອັນນີ້ ດຶງຕົວນັ້ນລູກ ບໍ່ໄດ້ລູກ ມັນນີ້ເດີ ມັນນີ້ເດີ ກໍແຕ່ນີ້ຕໍ່ໄປມີແຕ່ຄວາມຮັ່ງຄວາມມີ ຄວາມລ່ຳຄວາມລວຍ ຊ່ວຍຈະມາໃກ້ເຈົ້າຈັກເທື່ອເດີນາງເດີ ຢູ່ດີແນ່ ຮັ່ງມີໝັ້ນເດີ. ດີມີແຮງ ໃຫ້ຮັ່ງໃຫ້ມີ ໃຫ້ກວ້າງໃຫ້ຂວາງ ມີແຕ່ຄວາມສຸກຄວາມຈະເລີນເດີ ຂຶ້ນເງິນໃນມື ຂຶ້ນຄຳໃນມືກອງ ຮັບເອົາໃຫ້ໄດ້ ເອົາມາປັ້ນເອົາ ໃຫ້ດີມີແຮງ ໃຫ້ໝັ້ນໃຫ້ຍືນ ສຸຂະພາບເຂັ້ມແຂງ. ລັກຈິງໃຈນະຈ້າ. ເຈົ້ານອນກໍນອນ ມາແມ່ລ້ຽງມາ ມາແມ່ລ້ຽງມາ ມາ ມາແລ້ວ ຂໍເບິ່ງ ຂໍເບິ່ງ ຄົນມາ ຄົນຄອບຄົວ ຄົນຢູ່ໃນນຳຜີ ຢ່າໜີໃຫ້ເຂົາ ກິນເຂົ້າຜີໃຫ້ເຈົ້າ ໜ້າຂ້ຽວໜ້າຜີໃຫ້ເຈົ້າ. ຊັ້ນໃຫ້ເພິ່ນຫາບຫາມມາສົ່ງເງິນກີບຫຼັ່ງມາ ເງິນໂດລາຫຼັ່ງນັບ ຈວດຈວດເດີຫຼາຍ ກັບໄປໂລດ. ອະໄລລູກ ກິນຂ້າວເຫລ ນກ່ອນເນາະ ເພາະວ່າມື້ວານນີ້ພາກັນເດີນທາງເບິດມື້ເລີຍ. ໄດ້ບອກໝູ່ຮຽບຮ້ອຍແລ້ວເນາະ ຄືມື້ອື່ນນະ ໝູ່ເພິ່ນກະຊິກັບໄປທຳງານຢູ່ຝັ່ງໄທຄືເກົ່າເນາະພີ່ນ້ອງ. ຄືແຟນເພິ່ນນະ ອາດຈະໄດ້ເຮັດວຽກຕອນວັນທີ 17 ເນາະ ເພິ່ນກໍເລີຍຕ້ອງໄດ້ກັບໄວ. ຍັງບໍ່ທັນໄດ້ຫຼິ້ນສົງການຢູ່ລາວຊ້ຳ ເພິ່ນຊິກັບແລ້ວ. ພົບພໍ້ກັນໃໝ່ຄລິບໜ້າເດີພໍ່ແມ່ພີ່ນ້ອງ. ສະບາຍດີ ບາຍບາຍ.